ສະບາຍດີທຸກໆຄົນເນາະ. ແນ່ນອນທຸກຄົນເວລາເດີນທາງໄປສະຖານທີ່ອື່ນໆ ເວລາເດີນທາງໄປຕ່າງແຂວງ ຕ່າງຈັງຫວັດ ແນ່ນອນທຸກຄົນອາດຈະເຈີເຫດການທີ່ວ່າ ເລື່ອງລີ້ລັບຕ່າງໆເນາະ. ແນ່ນອນເລື່ອງນີ້ກໍຄືກັນ. ເລື່ອງນີ້ເປັນເຫດການໜຶ່ງທີ່ວ່າເກີດຂຶ້ນກັບຜູ້ຍິງຄົນໜຶ່ງເນາະ ເຊິ່ງນາມສົມມຸດລາວຈະເປັນຄຸນແອມເນາະ. ເຊິ່ງເລື່ອງນີ້ລາວນັ້ນໄດ້ເດີນທາງໄປຕ່າງຈັງຫວັດກັບຄອບຄົວຂອງລາວ. ເຊິ່ງເຫດການນີ້ເນາະ ເຫດການນີ້ຈະມີຊື່ເລື່ອງວ່າ ສະຫຍອງໃນຄືນຝົນຕົກເນາະ. ເຊິ່ງເປັນເລື່ອງເລົ່າເລື່ອງໜຶ່ງທີ່ວ່າເກີດຂຶ້ນກັບຄຸນແອມເນາະ ທີ່ວ່າ ເຊິ່ງລາວເປັນຊາວອີສານເນາະ ເປັນຄົນຈາກປະເທດໄທເນາະ ທີ່ວ່າລາວເລົ່າເລື່ອງນີ້ມາ. ສຳລັບເລື່ອງນີ້ຍ້ອນໄປ 2-3 ເດືອນກ່ອນເນາະ ທີ່ວ່າເກີດຂຶ້ນ. ເຊິ່ງລາວໄດ້ເລົ່າວ່າ ໃນຄືນນັ້ນເນາະ ເຂົາເຈົ້າມີລາວເນາະ ມີລາວ ມີຜົວລາວ ແລ້ວກະມີແມ່ ແລ້ວກະມີນ້ອງສາວອີກຄົນໜຶ່ງ ທີ່ວ່າກຳລັງຈະເດີນທາງໄປຕ່າງຈັງຫວັດເນາະ ໄປວຽກຢູ່ຕ່າງຈັງຫວັດ. ແລ້ວກະເຂົາເຈົ້າກໍຖ້າເນາະ ຖ້າຮອດຕອນເຊົ້າຈຶ່ງຈະເດີນທາງ ແຕ່ວ່າເຂົາເຈົ້ານອນແນວໃດກໍນອນບໍ່ຫຼັບເນາະ ເວລາປະມານ 9 ໂມງ 10 ໂມງນີ້ແຫຼະ ຕອນກາງຄືນ. ແລ້ວຄຸນແອມເນາະ ແຕ່ວ່າກັບອີ່ແມ່ລາວວ່າ ນອນແນວໃດກໍນອນບໍ່ຫຼັບ ສະນັ້ນເຮົາອອກເດີນທາງຕອນຄ່ຳນີ້ເລີຍໄດ້ບໍ່? ອີ່ແມ່ລາວກໍວ່າເນາະ ເອົາ ກໍດີ ເພາະວ່າມັນຈະໄດ້ແບບບໍ່ໄດ້ຮ້ອນເນາະ ເດີນທາງຕອນຄ່ຳມັນຈະໄດ້ສະບາຍ. ແລ້ວກໍເຂົາເຈົ້າກໍກຽມຂອງເນາະ ກຽມຂອງຕ່າງໆທີ່ວ່າຈະເອົາໄປເນາະ ຂຶ້ນລົດ ຂຶ້ນລົດເປັນລົດໃຫຍ່ເນາະ ທີ່ເຂົາເຈົ້າຂັບໄປ. ຂຶ້ນລົດແລ້ວ ບາດນີ້ເຂົາເຈົ້າກໍເລີ່ມອອກຈາກລົດເນາະ ແຕ່ວ່າເຫດການໃນຕອນນັ້ນນະ ເປັນຝົນມັນຕົກເນາະ ຕົກແຮງໃນບ່ອນທີ່ເຂົາເຈົ້າຢູ່ເນາະ. ເຂົາເຈົ້າຈະຢູ່ກຸງເທບເນາະ ບ່ອນເຂົາເຈົ້າຢູ່. ຝົນຕົກແຮງຊ່ວງນັ້ນ ແລ້ວເຂົາເຈົ້າກໍຍັງເດີນທາງໄປເນາະ. ເຂົາເຈົ້າຄິດໃນໃຈວ່າຈັກໜ້ອຍມັນກໍຄົງເຊົານະ ແລ້ວກໍເດີນທາງໄປອີກປະມານ ພໍແຕ່ກາຍກຸງເທບໄປເນາະ ຝົນກໍເຊົາຕົກເນາະ. ເຂົາເຈົ້າກໍເດີນທາງຕໍ່ປະມານອີກ 100 ແມັດນີ້ແຫຼະ 100 ກິໂລເນາະ. ເດີນທາງປະມານ 100 ກິໂລ ແລ້ວເຂົາເຈົ້າກໍ ຝົນກໍຕົກອີກເນາະ. ຝົນຕົກບາດນີ້ນະ ຕົກແບບຕົກແຮງຫຼາຍນະ ແບບຕົກຈົນແບບໃບພັດລົດຫັ້ນນະ ມັນພັດໄປພັດມາບໍ່ໄດ້ຫັ້ນນະ. ແລ້ວເຂົາເຈົ້າກໍຄິດໃນໃຈ ຢາກຊອກບ່ອນພັກເນາະ ພັກເຊົາ ເພາະວ່າຝົນມັນຕົກແຮງເນາະ ແບບຕົກຈົນແບບເຮົາເດີນທາງໄປຕໍ່ບໍ່ໄດ້ຫັ້ນນະ. ແລ້ວບາດນີ້ຄຸນແອມເນາະ ລາວກໍເວົ້າຂຶ້ນອອກມາເນາະວ່າ ເຈົ້າທີ່ເຈົ້າທາງເນາະ ທີ່ວ່າຢູ່ເຂດນີ້ ຊ່ວຍລູກແດ່ເນາະ ເພາະວ່າຝົນຕົກແຮງເນາະ ຕອນນີ້ຢາກໄດ້ທີ່ພັກເນາະ ທີ່ພັກເປັນໂຮງແຮມຫຍັງກະຢ່າເນາະ ກະຢາກໄດ້ເນາະ ເພາະວ່າຈະໄດ້ພັກ ຈະໄດ້ປອດໄພກວ່າໃນການເດີນທາງເນາະ ເພາະວ່າຝົນມັນຕົກແຮງ ຕົກແບບແຮງອີ່ຫຼີ. ບາດນີ້ເຂົາເຈົ້າກະ ຫຼັງຈາກທີ່ລາວເວົ້າສຸດຄຳເນາະ ກະເດີນທາງໄປປະມານ 10 ນາທີນີ້ແຫຼະ 10 ນາທີ ແລ້ວກະເຫັນມີປ້າຍໂຮງແຮມເນາະ ໂຮງແຮມແຫ່ງໜຶ່ງເນາະ ແຕ່ເປັນ ຂໍສະຫງວນຊື່ເນາະ ເປັນໂຮງແຮມແຫ່ງໜຶ່ງເນາະ ທີ່ວ່າຢູ່ຕ່າງຈັງຫວັດເນາະ ຂອງປະເທດໄທຫັ້ນ. ເຂົາເຈົ້າກໍເດີນທາງຕໍ່ໄປເນາະ ເຫັນໂຮງແຮມແລ້ວ ລາວກໍຖາມອີ່ແມ່ລາວ ແລ້ວອີ່ແມ່ລາວວ່າ ລ້ຽວເຂົ້າໄປເລີຍ ເພາະວ່າເຂົາເຈົ້າມັນຝົນຕົກແຮງແດ່ຫັ້ນນະ ພັກຈັກໜ້ອຍໜຶ່ງກໍຍັງຊິດີ. ບາດນີ້ເຂົາເຈົ້າກໍລ້ຽວເຂົ້າເນາະ ລ້ຽວເຂົ້າໄປຕາມປ້າຍ ຕາມປ້າຍເຂົາເຈົ້າກໍ ຢູ່ປ້າຍເນາະ ເຂົາຈະຂຽນບອກວ່າ ລ້ຽວເຂົ້າ 300 ແມັດເນາະ ແລ້ວຈະຮອດຣີສອດ ຫຼືວ່າຮອດໂຮງແຮມແຫ່ງນັ້ນເນາະ. ແລ້ວເຂົາເຈົ້າກໍລ້ຽວໄປເນາະ ລ້ຽວໄປຕາມທາງ ເຊິ່ງທາງຕອນນັ້ນເນາະ ທັງສອງທາງມັນຈະເປັນປ່າເນາະ ເປັນປ່າ ແລ້ວກະທາງມັນຈະເປັນທາງກ້ອນຫີນເນາະ ກ້ອນຫີນທີ່ເຂົາເຈົ້າແບບໂຮຍກ້ອນຫີນໄວ້ ແຕ່ວ່າມັນບໍ່ໄດ້ປູທາງເນາະ ເປັນກ້ອນຫີນທີ່ເຂົາເຈົ້າໂຮຍເອົາໄວ້ຫັ້ນນະ. ແລ້ວກໍເດີນທາງ ແລ້ວກໍຮອດສະຖານທີ່ແຫ່ງໜຶ່ງ ມັນເປັນໂລ່ງກວ້າງເນາະ ແລ້ວຈະມີ ເຂົາເຈົ້າຈະເຫັນເປັນສຳນັກງານເນາະ ສຳນັກງານຂອງໂຮງແຮມແຫ່ງນັ້ນເນາະ ທີ່ວ່າເຂົາເຈົ້າຕັ້ງຢູ່. ບາດນີ້ກໍສ່ອງໄຟ ແລ້ວກໍບໍ່ເຫັນພະນັກງານເນາະ ແຕ່ວ່າຄຸນແອມເນາະ ເຂົາເຈົ້າກໍບີບແກເນາະ ບີບແກເອີ້ນພະນັກງານໃຫ້ເຂົາເຈົ້າໃຫ້ມາຕ້ອນ ເພາະວ່າຕອນນັ້ນຝົນມັນຕົກແຮງ ກໍເລີຍແບບຢ້ານເຂົາເຈົ້າບໍ່ຍິນຫັ້ນນະ. ແຕ່ບາດນີ້ເຂົາເຈົ້າມາຈອດທາງໜ້າຫັ້ນ ກໍບໍ່ມີໃຜມາຕ້ອນຮັບເນາະ ກະທັ່ງຢູ່ໆເນາະ ເຂົາເຈົ້າຕື່ນກັນທັງຄັນເນາະ ເພາະວ່າຢູ່ໆມີຊາຍປິດສະໜາຄົນໜຶ່ງ ເຊິ່ງໃສ່ເສື້ອສະກອດເນາະ ເສື້ອກັນຝົນ ແລ້ວກໍໃສ່ຈັບຄັນຮົ່ມເນາະ ທີ່ວ່າເອົາໜ້າມາຈໍ່ໃສ່ແວ່ນລົດເນາະ ເພາະວ່າແວ່ນລົດເຂົາເຈົ້າເອົາຂຶ້ນນະ ຈໍ່ໜ້າ ແລ້ວເຂົາເຈົ້າ ລາວກໍບໍ່ວ່າຫຍັງ ແຕ່ວ່າມືລາວເຮັດສັນຍານແບບໃຫ້ໄກວເອົາແວ່ນລົດລົງເນາະ ເອົາແວ່ນລົດລົງ. ບາດນີ້ເຂົາເຈົ້າກໍເອົາແວ່ນລົດລົງ ແຕ່ວ່າບໍ່ໄດ້ເອົາລົງຫຼາຍເນາະ ເພາະວ່າມັນຢ້ານເນາະ ຢ້ານກົວຄວາມປອດໄພ ພໍແຕ່ເອົາລົງສ່ຳສາແບບສື່ສານກັນໄດ້ຫັ້ນນະ. ບາດນີ້ລາວກໍຖາມວ່າ ລາວກໍຖາມເຂົາເຈົ້າເນາະວ່າ ຈະມາພັກນີ້ບໍ່ເນາະ ແລ້ວລາວກໍວ່າ ມາພັກ. ແລ້ວບາດນີ້ລະ ແຕ່ວ່າສີໜ້າລາວ ລາວເຮັດແບບບໍ່ຄ່ອຍປາກປານໃດເນາະ ແບບປາກແບບ ຄືແບບແປກໆຫັ້ນນະ ແລ້ວລາວກໍຊີ້ໄປທາງ ອີກມີທາງ ທາງໜຶ່ງໄປເນາະ ລາວກໍຊີ້ໄປທາງນັ້ນວ່າ ລ້ຽວໄປອີກ 300 ແມັດ ມັນຈະມີຫ້ອງທີສາມຍັງວ່າງຢູ່ເນາະ ແລ້ວເຂົາເຈົ້າກໍ ອີກ 300 ແມັດ ເຂົາເຈົ້າຄິດໃນໃຈນະ ຄິດວ່າອີກ 300 ແມັດ ແຕ່ວ່າມັນເປັນທາງຄືກັບ ມັນໄກຄືກັບລ້ຽວເຂົ້າມາເລີຍນະ ແລ້ວເຂົາເຈົ້າກໍຈຳເປັນແລ້ວ ເພາະວ່າຝົນຕົກແຮງເນາະ ມັນເປັນເຂດ ບໍ່ຮູ້ວ່າມັນຢູ່ໃສແດ່ ແລ້ວກໍອີກຢ່າງມັນເປັນປ່າ ພັກຈັກຄືນໜຶ່ງມັນຈະ ອາດຈະປອດໄພກວ່າເນາະ ເຂົາເຈົ້າກໍພາກັນລ້ຽວໄປເນາະ ເຂົາເຈົ້າແບບງົກໜ້ານະກັບຜູ້ຊາຍຄົນນັ້ນ ແລ້ວເຂົາເຈົ້າກໍໄປຕາມທາງຫັ້ນ ພໍໄປຕາມທາງກໍເຫັນ ມັນຈະມີ ເຫັນຈະເປັນຄືກັບຣີສອດທີ່ວ່າມັນສ້າງຍັງບໍ່ແລ້ວເນາະ ເປັນຕຶກອາຄານທີ່ວ່າສ້າງຍັງບໍ່ແລ້ວ ຊັ້ນເທິງມັນຍັງສ້າງບໍ່ແລ້ວເນາະ ເຂົາເຈົ້າກໍລ້ຽວເຂົ້າ ແລ້ວກໍເຫັນມີເປັນຫ້ອງເປັນຫ້ອງເນາະ ຮູບຮ່າງລັກສະນະຂອງອາຄານຫັ້ນກໍຈະເປັນຊັ້ນໃຕ້ດິນ ຊັ້ນໜຶ່ງເນາະ ມັນຈະເປັນບ່ອນຈອດລົດ ແຕ່ວ່າຊັ້ນທີສອງມັນຈະເປັນບ່ອນເຂົາເຈົ້າພັກເນາະ ແລ້ວກໍຈະມີຫ້ອງ ຮົ້ວອ້ອມແຕ່ລະຕຶກແຕ່ລະຕຶກເນາະ ມັນຈະມີເປັນຫ້ອງເປັນຫ້ອງ ແບບເປັນຕຶກເປັນຕຶກຫັ້ນນະ ເປັນຫຼັງໄປ. ບັດນີ້ກໍເຫັນມີຫຼາຍຫຼັງເນາະ ແຕ່ວ່າເຂົາເຈົ້າກໍແນມເບິ່ງວ່າແຕ່ລະຫຼັງມັນມີຄົນຢູ່ບໍ່ຫັ້ນນະ ແຕ່ລະຫຼັງກໍປິດໝົດ ແຕ່ວ່າເຫັນຫຼັງສຸດທ້າຍເນາະ ມີລົດຈອດຢູ່ຊັ້ນລຸ່ມຫັ້ນເນາະ ແຕ່ເຂົາເຈົ້າເປັນຊັ້ນທີສາມ ຕຶກທີສາມ ເປັນຫຼັງທີສາມເນາະ. ບັດນີ້ເຂົາເຈົ້າກໍມາຮອດ ແລ້ວເຂົາເຈົ້າກໍ ມັນຍັງຝົນຍັງຕົກແຮງເນາະ ລາວກໍລ້ຽວເຂົ້າຫັ້ນເນາະ ແລ້ວກໍຄຸນແອມເນາະ ລາວກໍລົງຈາກລົດ ຈະກວດລົດໃຫ້ຜົວລາວເອົາລົດເຂົ້າເນາະ ພໍແຕ່ລົງສ່ຳນັ້ນເນາະ ລາວກໍເຫັນເປັນຜູ້ສາວ ຜູ້ຊາຍຄົນເກົ່າເນາະ ເດີນຍ່າງຕາກຝົນແຂ່ງມາ ແຂ່ງມາ. ບັດນີ້ລາວກໍເວົ້ານຳແມ່ ແມ່ແບບຊີ້ໄປຫາຜູ້ຊາຍຄົນນັ້ນນະ ແຕ່ແມ່ລາວວ່າແບບບໍ່ໃຫ້ເວົ້າຫຍັງເນາະ ເພາະວ່າເຂົາເຈົ້າ ລາວເປັນຄົນທ້ອງຖິ່ນ ອາດແບບຊຳນານທາງນະ ເດີນມາໄວ. ແຕ່ວ່າມັນກໍແປກເນາະທຸກຄົນ ເພາະວ່າເຂົາເຈົ້າຂີ່ລົດ ແຕ່ວ່າຜູ້ຊາຍຄົນນັ້ນລາວຍ່າງມາຫັ້ນນະ ຍ່າງມາ ແຕ່ວ່າບັດນີ້ຍ່າງມາມັນກໍບໍ່ໄວປານນັ້ນເນາະ ເພາະວ່າໄລຍະທາງ 300 ແມັດ ແຕ່ວ່າລາວກໍຄິດໄດ້ໃນໃຈຫັ້ນແຫຼະ ແລະເຂົາເຈົ້າກໍເອົາລົດກວາດເຂົ້ານະ ລາວກໍຄິດໃນໃຈວ່າຜູ້ຊາຍຄົນນັ້ນອາດມາທວງຄ່າຫ້ອງແມ່ນຫຍັງຫັ້ນນະ ລາວກໍເຂົ້າໄປເອົາເງິນໃນລົດເນາະ ໃນກະເປົາຫັ້ນ 500 ແລ້ວກໍ 500 ບາດເນາະ ອອກມາແລ້ວກໍຍ່າງໄປຫາເນາະ ຍ່າງໄປຫາຜູ້ຊາຍຄົນນັ້ນ ແລ້ວລາວກໍຖາມວ່າ ສຳລັບຄ່າຫ້ອງຊິຈ່າຍຕອນນີ້ ຫຼືວ່າຈ່າຍຕອນເຊົ້າເນາະ ຜູ້ຊາຍຄົນນັ້ນກໍວ່າ ຈ່າຍຕອນນີ້ເລີຍເນາະ. ບັດນີ້ລາວກໍຖາມວ່າເທົ່າໃດ ຜູ້ຊາຍນັ້ນກໍວ່າ 500 500 ລາວກໍເອົາເງິນຫັ້ນເນາະ ເອົາເງິນຫັ້ນໃຫ້ ເອົາເງິນຫັ້ນໃຫ້ ບັດນີ້ນະ ແຕ່ວ່າລາວແບບຢ້ານເນາະ ຈັກລາວບໍ່ຮູ້ວ່າມັນເປັນຂົນລຸກເພາະວ່າຝົນຕົກ ຫຼືວ່າລາວຢ້ານເນາະ ເພາະວ່າຕອນນັ້ນຝົນຕົກແຮງ ແຮງ ແລ້ວບັດນີ້ລາວກໍແບບຢ້ານເນາະ ຢ້ານແລ້ວລາວກໍຊວນຜູ້ຊາຍຄົນນັ້ນລົມເນາະ ລາວກໍວ່າ ເຊິ່ງຄືນນີ້ຝົນຕົກກໍແຮງຫຼາຍເນາະ ແຮງໆເລີຍ ຈົນແບບເດີນທາງໄປຕໍ່ບໍ່ໄຫວເນາະ ມັນກໍແປກອີ່ຫຼີ ແບບເປັນຕາຢ້ານຫັ້ນນະ ແລ້ວຜູ້ຊາຍຄົນນັ້ນກໍຫົວຂຶ້ນວ່າ ຮຶ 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 ແບບຫົວຂຶ້ນຫັ້ນນະ ແລ້ວແບບມີຍິ້ມແບບສະແງຍິ້ມແບບເປັນຕາຢ້ານຫັ້ນແຫຼະ ເປັນຕາຢ້ານ ແລ້ວລາວກໍເວົ້າຂຶ້ນມາວ່າ ສ່ວນຫຼາຍກໍມີແຕ່ຄົນທີ່ແບບໄປຕໍ່ບໍ່ໄຫວຫັ້ນແຫຼະ ທີ່ວ່າເຂົ້າມາພັກໂຮງແຮມແຫ່ງນີ້ເນາະ ລາວກໍແປກໆແບບນີ້ນະ ແປກໆ ແຕ່ລາວກໍເອະໃຈຫັ້ນແຫຼະ ກໍບໍ່ໄດ້ວ່າຫຍັງ ບັດນີ້ລາວກໍກັບໄປໂຮງແຮມຫຼັງນັ້ນຕໍ່ເນາະ ຢູ່ເປັນ ມັນເປັນຫຼັງເປັນຫຼັງເນາະ ແລ້ວບັດນີ້ແມ່ລາວຈະເປັນຄົນຍ່າງຂຶ້ນຂັ້ນໄດກ່ອນນະ ຍ່າງຂຶ້ນຂັ້ນໄດກ່ອນ ແລ້ວບັດນີ້ແມ່ກໍຍ່າງຂຶ້ນ ຍ່າງຂຶ້ນຮອດ ພໍແຕ່ຮອດປະຕູເນາະ ລາວກໍຢຸດ ຢືນແບບສະຫງ່າເລີຍ ຢືນແບບອຶ້ງເລີຍ ແລ້ວລາວກໍຖາມວ່າ ອີ່ແມ່ເປັນຫຍັງ? ແຕ່ອີ່ແມ່ລາວກໍ ບໍ່ເປັນຫຍັງຫັ້ນນະ ບໍ່ມີຫຍັງ ແລ້ວກະໄປຕໍ່ ແຕ່ວ່າລາວມັນກໍແປກໆເນາະ ແບບລາວຍ່າງໆຂຶ້ນໄປແບບອຶ້ງ ແບບຄືກັບຄົນແບບຢ້ານອີ່ຫຍັງຫັ້ນນະ ເຫັນອີ່ຫຍັງສັກຢ່າງນີ້ນະ ແບບຕົກໃຈຫັ້ນນະ. ບັດນີ້ເຂົາເຈົ້າກໍໄຂໄປເນາະ ບັດນີ້ນະ ເຂົ້າໄປແບບຜົວລາວ ບັດນີ້ຜົວລາວກໍຍ່າງເຂົ້າໄປເນາະ ກໍໄປຫາແວ່ນ ແລ້ວກໍຫັ້ນ ແລ້ວກໍວ່າ ເອີ້ນນ້ອງສາວລາວຫັ້ນນະ ນ້ອງສາວລາວວ່າແບບໃຫ້ໄປລ້າງເທົ້າກ່ອນ ເປັນຫຍັງບໍ່ໄປລ້າງເທົ້າ ຝົນຕົກ ຍ່າງສູ້ຝົນມາ ຄືວ່າຂຶ້ນຕຽງກ່ອນຫັ້ນນະ. ລາວເວົ້າຄືສຸດຄວາມແຫຼະ ຄຸນແອມຫັ້ນກັບແມ່ລາວກໍເບິ່ງໜ້າກັນ ເພາະວ່າຕອນນັ້ນນະ ນ້ອງສາວລາວຫັ້ນກຳລັງໄປລ້າງຕີນເນາະ ຢູ່ຫ້ອງນ້ຳຢູ່ ແຕ່ວ່າລາວເວົ້າຄົນນັ້ນ ລາວກໍແປກໆເນາະ ບັດນີ້ແປກໆ ແຕ່ລາວກໍບໍ່ວ່າຫຍັງເນາະ ລາວກໍມິດໄປ. ຈັກໜ້ອຍແລ້ວກະ ເຂົາເຈົ້າກະພາກັນເຮັດທຸລະຫຍັງຕ່າງໆຫັ້ນແຫຼະ ແບບລ້າງເທົ້າລ້າງຕີນຫຍັງຕ່າງໆ ລ້າງຕີນ ລ້າງມື ລ້າງໜ້າ ແຕ່ວ່າເຂົາເຈົ້າກໍບໍ່ໄດ້ອາບນ້ຳເນາະ ເພາະວ່າມັນໜາວແດ່ ມັນແບບຝົນຕົກໜັກນີ້ຫັ້ນນະ. ແລ້ວເຂົາເຈົ້າກະ ດຽວນີ້ ຫຼັງຈາກເຮັດທຸລະແລ້ວ ແລ້ວເຂົາເຈົ້າກະພາກັນນອນ ເພາະວ່າຕອນນັ້ນເວລາກະປະມານ 3 ໂມງເຊົ້າແລ້ວເນາະ ກຳລັງຊິແຈ້ງແລ້ວ ກາງດຶກນັ້ນແຫຼະ ເຂົາເຈົ້າກະພາກັນນອນເນາະ ເພາະຕອນມື້ອື່ນຕ້ອງໄດ້ຕື່ນເຊົ້າເດີນທາງຕໍ່ເນາະ. ບັດນີ້ເຂົາເຈົ້າກະພາກັນ ນອນເນາະ ນອນບາດນີ້ ພໍແຕ່ເອົາຫົວລົງໝອນເນາະ ກໍໄດ້ຍິນສຽງຄົນກົດຊັກໂຄກເນາະ ຢູ່ຫ້ອງນ້ຳ ຕຶງ. ບາດນີ້ເຂົາເຈົ້າກໍເບິ່ງໜ້າກັນ ແຕ່ຜົວຂອງລາວເນາະ ກໍວ່າອາດເປັນຫ້ອງຂ້າງໆກໍໄດ້ ບໍ່ຕ້ອງຄິດຫຼາຍເນາະ. ເຂົາເຈົ້າກໍບໍ່ຄິດຫຼາຍ ຄິດວ່າເປັນຄົນຂ້າງຫ້ອງເນາະ ທີ່ເຂົາເຈົ້າກົດແລ້ວມັນຍິນສຽງມາຫັ້ນນະ. ບາດນີ້ຫຼັງຈາກເວົ້າສຸດຄວາມເນາະ ກໍຍິນສຽງເປີດຝັກບົວເນາະ ເປີດຝັກບົວໃນຫ້ອງນ້ຳ ຄືເພິ່ນແບບກຳລັງຈະອາບນ້ຳຫັ້ນນະ. ແລ້ວເຂົາເຈົ້າກໍສົງໄສແລ້ວບາດນີ້ ແລ້ວລາວກໍວ່າບໍ່ໄຫວແລ້ວ ແລ້ວກໍຜົວລາວກໍລຸກເນາະ ລຸກຈະໄປເບິ່ງ ແລ້ວກໍລາວກໍຍ່າງໄປຕາມຫັ້ນແຫຼະ ຕາມຜົວ ລຸກໄປຕາມຜົວ. ແລ້ວກໍແຕ່ລະຄົນ ທຸກຄົນເຄີຍເຂົ້າຫ້ອງນ້ຳບໍ່? ເວລາທີ່ວ່າມີຄົນຫາກະອາບນ້ຳເນາະ ຫາກະອາບນ້ຳແລ້ວ ມັນຈະມີອາຍນ້ຳເນາະ ຂຶ້ນ ແລ້ວກໍມັນຈະມີຕາມແຄມຝາຜະໜັງເນາະ ມັນຈະມີນ້ຳທີ່ວ່າແບບປົນເນາະ ທີ່ວ່າແບບນ້ຳຍັງປຽກຢູ່ຫັ້ນນະ ກໍເຫັນເປັນແບບນັ້ນເລີຍ. ຄືຄົນຫາກະອາບນ້ຳແລ້ວນີ້ແຫຼະ ແບບມັນຍັງໃໝ່ ຍັງອ່ຽມ ແບບຍັງມີອາຍຂຶ້ນຫັ້ນນະ. ເຂົາເຈົ້າກໍເລີ່ມແປກໆລະ ລາວກໍເວົ້ານຳແມ່ລາວ ບໍ່ໄຫວລະອີ່ແມ່ ເຮົາເດີນທາງອອກໄປເລີຍໄດ້ບໍ່? ອີ່ແມ່ລາວກໍວ່າ ເດີນທາງໄປມັນເດີນທາງບໍ່ໄດ້ເນາະ ເພາະວ່າມັນຝົນຕົກແຮງຕອນນັ້ນນະ ຕົກແຮງແບບປະມານລະດັບ 5 ນີ້ແຫຼະ ລາວວ່າ. ແລ້ວກໍບາດນີ້ລາວກໍຈຳເປັນເນາະ ແບບໄປບໍ່ໄດ້ຫັ້ນນະ ກໍຕາມໃຈນອນ. ແລ້ວກໍບາດນີ້ເຂົາເຈົ້າກໍພາກັນນັ່ງເນາະ ນັ່ງແບບສູດເນາະ ສູດແບບບົດຜ້າແລ້ວກໍນອນຫັ້ນນະ ເພາະວ່າຢ້ານ ບໍ່ຮູ້ວ່າມັນເປັນເກີດອີ່ຫຍັງຫັ້ນນະ. ແລ້ວກໍນອນບາດນີ້ ພໍແຕ່ນອນຫຼັບໄປເນາະ ຫຼັບລົງໄປແລ້ວ ຄົນແອມຫັ້ນເນາະ ລາວກໍຝັນ ບາດນີ້ລາວກໍຝັນເຫັນຜູ້ຊາຍຄົນເກົ່າຫັ້ນເນາະ ຄົນເກົ່າທີ່ວ່າລາວໃສ່ເສື້ອລາຍສະກອດຫັ້ນນະ ມາເຄາະປະຕູ ກອກໆໆ ແລ້ວກໍເຂົ້າໄປ ອອກໄປໄຂເນາະ ອອກໄປໄຂບາດນີ້ ລາວກໍເຫັນເນາະ ເປັນຜູ້ຊາຍຄົນນັ້ນ ແຕ່ຜູ້ຊາຍຄົນນັ້ນລາວມາແບບ ລາວວ່າລາວເປັນໂຈນເນາະ ຈະມາປຸ້ນ ມີອີ່ຫຍັງເອົາມາໃຫ້ໝົດ ບໍ່ຊັ້ນລາວຈະຂ້າຫັ້ນນະ ຈະຂ້າ. ບາດນີ້ ແລ້ວຄຸນແອມເນາະ ລາວກໍວ່າ ເນື້ອທັງຕົວກໍບໍ່ມີຫຍັງເນາະ ລາວມາກັບຄອບຄົວ ມີແຕ່ລົດ ແລ້ວກໍມີເງິນທີ່ 500 ທີ່ໃຫ້ລາວໄປຫັ້ນ. ແລ້ວບາດນີ້ລາວວ່າ ຖ້າບໍ່ມີຫຍັງລາວຈະຂ້າ ຂ້າ. ບາດນີ້ລາວກໍວ່າ ຄຸນແອມກໍວ່າເນາະ ບໍ່ຕ້ອງຂ້າ ເຮົາແບບ ເຮົາບໍ່ມີອີ່ຫຍັງຫັ້ນນະ ເຮົາກໍມາຄອບຄົວແດ່ ຖ້າຢາກໄດ້ຫຍັງກໍເບິ່ງຢູ່ລົດຫັ້ນ. ເພາະວ່າຫຼັງຈາກເວົ້າສຸດເນາະ ໂຈນຄົນນັ້ນ ຜູ້ຊາຍຄົນນັ້ນນະ ລາວກໍແລ່ນລົງໄປລົດ ລົງໄປລົດ ແລ້ວກໍງັດລົດເອົາວັດຖຸມີຄ່າໃນລົດຫັ້ນເນາະ ອອກໄປ. ແຕ່ຕອນນັ້ນລາວວ່າລາວເຫັນກະຫຼາຍເຕີບເນາະ ທີ່ວ່າລາວເອົາໄປຫັ້ນນະ. ແລ້ວກໍລາວກໍເອີ້ນຫາຜົວລາວວ່າໂຈນລັກລົດໄປແລ້ວຫັ້ນນະ ລັກປຸ້ນລົດ ປຸ້ນຊັບໄປແລ້ວ. ຜົວລາວກໍແລ່ນລົງໄປ ແລ້ວກໍແລ່ນຕາມ ລາວກໍແລ່ນຕາມ ແລ່ນຕາມ. ບາດນີ້ໂຈນຄົນນັ້ນ ຜູ້ຊາຍຄົນນັ້ນເນາະ ລາວກໍແລ່ນໄປ ແລ້ວກໍຫັນໜ້າມາເນາະ ແລ້ວກໍແລ່ນຕໍ່. ຫຼັງຈາກແລ່ນຕໍ່ຫັ້ນເນາະ ມັນຈະມີລົດ 12 ລໍ້ເນາະ ສວນທາງມາ ກໍຄືຕຳລາວພົງເລີຍ ແລ້ວກະຫົວຂາດ ແລ້ວກະຫົວຫັ້ນນະກະເດັນກິ້ງມາ ພໍດີຢຸດຢູ່ທີ່ຕີນຂອງຄຸນແອມຫັ້ນ. ແລ້ວກະລາວມອງໜ້າຂຶ້ນເນາະ ຄືແບບກິ້ງມາ ແລ້ວກະສາຍຕາແນມຫາຄຸນແອມ ແລ້ວລາວກະຮ້ອງກຣີດເລີຍເນາະ ກຣີດ. ຫຼັງຈາກກຣີດແລ້ວເນາະ ແລ້ວກະກັບແບບ ກັບມາບ່ອນເກົ່າ ແບບຝັນຫັ້ນນະ ມັນກັບຄືນມາອີກຄັ້ງ ກໍຄືໂຈນປຸ້ນຄືເກົ່າ ແລ້ວກໍແລ່ນໄປແລ່ນມາ ແລ້ວກໍຄືເກົ່າອີກ ຊ້ຳໆໆໆໆ ຈົນເຂົາເຈົ້າໃນຫ້ອງເນາະ ແບບຈົນລາວຝັນຫັ້ນນະ ລາວປຸກລາວຫັ້ນນະ ແບບປຸກລາວໃຫ້ລາວຕື່ນຫັ້ນນະ ເພາະວ່າລາວແບບເຮັດແບບຈັ່ງໃດກໍກິ້ງໄປກິ້ງມາແບບເປັນຢ້ານຫັ້ນນະ ຄືກັບເຮົາຝັນຮ້າຍຫັ້ນແຫຼະ. ແລ້ວເຂົາເຈົ້າກໍປຸກລາວຕື່ນ ຫຼັງຈາກລາວຕື່ນຂຶ້ນມາເນາະ ຕື່ນຂຶ້ນມາບັດນີ້ ລາວກໍເຫັນນ້ອງສາວເນາະ ລາວແນມເບິ່ງນ້ອງສາວລາວ ນ້ອງສາວລາວວ່າ ຜູ້ຊາຍຄົນນັ້ນລາວແມ່ນໂຈນ ລາວແມ່ນໂຈນ ລາວຈະມາປຸ້ນເຮົາເນາະ. ລາວກໍຖາມນ້ອງສາວວ່າ ຝັນຄືກັນແມ່ນບໍ່? ນ້ອງສາວລາວກໍແມ່ນຝັນ ເຫັນລາວປຸ້ນ ແລ້ວກໍແລ່ນ ແລ້ວກໍລົດຕຳຫັ້ນເນາະ ກໍຄືເຂົາເຈົ້າຝັນຄືກັນເນາະ ຝັນຄືກັນເປະ. ບັດນີ້ເຂົາເຈົ້າກໍເລີ່ມແປກໆລະ ແລ້ວບັດນີ້ເຂົາເຈົ້າກໍນອນລົງເນາະ ນອນຕໍ່. ແລ້ວຈັກໜ້ອຍຍັງບໍ່ທັນຫຼັບເນາະ ແຕ່ອີ່ແມ່ລາວຫຼັບກ່ອນເນາະ ອີ່ແມ່ລາວກໍຄືກັບຫາຍໃຈບໍ່ອອກເນາະ ຄືແບບກິ້ງໄປກິ້ງມາຫັ້ນນະ ເຂົາເຈົ້າກໍແນມເບິ່ງຄືກັບກິ້ງໄປກິ້ງມາຫັ້ນນະ. ແລ້ວບັດນີ້ເຂົາເຈົ້າກໍພະຍາຍາມປຸກອີ່ແມ່ຫັ້ນ ປຸກອີ່ແມ່ໃຫ້ຕື່ນເນາະ ປຸກອີ່ແມ່ໃຫ້ຕື່ນ ແລ້ວເຂົາເຈົ້າກໍບໍ່ຕື່ນ ແລ້ວກໍບັດນີ້ປຸກໄປປຸກມາ ບັດນີ້ຕື່ນລະ ຕື່ນແລ້ວບັດນີ້ລາວເນາະກໍເອົາ ຕື່ນແລ້ວກໍລາວກໍເວົ້ານຳຄຸນແອມຫັ້ນເນາະ ໃຫ້ໄປເອົາສ້ອຍເນາະ ສ້ອຍເປັນສ້ອຍຄຸດເນາະ ເປັນຫົວຄຸດ ແລ້ວເອົາມາຂອຍ ຫ້ອຍຄໍເນາະ ເອົາມາຫ້ອຍຄໍ ແລ້ວກໍ ສົງໄສແລ້ວບາດນີ້ ລາວກະ ແຕ່ອີ່ແມ່ລາວກໍບໍ່ເວົ້າຫຍັງເນາະ ລາວກໍພະຍາຍາມຖາມ ແຕ່ອີ່ແມ່ລາວກໍບໍ່ເວົ້າຫຍັງ. ແລ້ວບາດນີ້ເຂົາເຈົ້າກໍເອົາມາເນາະ ເອົາມາແລ້ວ ລາວກໍເວົ້ານຳອີ່ແມ່ວ່າບໍ່ໄຫວອີ່ຫຼີເນາະ ເພາະວ່າມັນຝັນແບບແປກໆອີ່ຫຼີ ແບບເປັນຕາຢ້ານຫັ້ນນະ. ແລ້ວເຂົາເຈົ້າກໍ ຫຼັງຈາກນັ້ນເນາະ ເຂົາເຈົ້າກໍບໍ່ກ້ານອນເນາະ ບໍ່ກ້ານອນ ເພາະວ່າມັນແບບ ມັນມີແຕ່ເລື່ອງແປກໆເກີດຂຶ້ນຫັ້ນນະ. ແລ້ວເຂົາເຈົ້າກໍພາກັນນັ່ງເນາະ ນັ່ງຈຸ້ມກັນແຫຼະ ນັ່ງຈຸ້ມກັນ ແລ້ວກໍເບິ່ງຕາມຫ້ອງເນາະ. ລັກສະນະຕາມຫ້ອງເນາະ ຫ້ອງມັນຈະມີຕູ້ເຢັນເນາະ ແລ້ວກໍບໍ່ໄດ້ສຽບປັກ ແລ້ວກໍຈະມີໂຕະມີຫຍັງຕ່າງໆຫັ້ນນະ. ແຕ່ວ່າມັນແປກກໍຄື ຕາມໂຕະຫັ້ນມັນຈະມີຝຸ່ນເນາະ ຝຸ່ນເກາະເຕັມໄປໝົດເລີຍ ແລ້ວກໍໃນຫ້ອງມັນຈະແບບເກົ່າໝົດຫັ້ນນະ ເກົ່າໝົດ. ບາດນີ້ເຂົາເຈົ້າກໍທຳໃຈເນາະ ກໍຄືຢາກອອກຈາກຈຸດນັ້ນຕອນນັ້ນເລີຍ ແຕ່ວ່າປະເດັນມັນອອກຍັງບໍ່ໄດ້ເນາະ ແບບຝົນມັນຍັງຕົກຫັ້ນນະ. ແຕ່ເຂົາເຈົ້າກໍພາກັນນັ່ງຫັ້ນນະ ປະມານ ກະດົນເຕີບເນາະ ປະມານ 1 ຊົ່ວໂມງນີ້ແຫຼະ ແຕ່ວ່າຝົນມັນກະເລີ່ມເຊົາລົງເນາະ ແຕ່ວ່າລາວແນມອອກຈາກໜ້າຕ່າງເນາະ ກໍຄືຟ້າມັນເລີ່ມສະຫວ່າງຂຶ້ນເນາະ ກໍຄືມັນເລີ່ມແບບກຳລັງຈະຮຸ່ງຫັ້ນນະ. ແລ້ວເຂົາເຈົ້າກະບອກກັນວ່າ ເກັບເຄື່ອງເດີນທາງຕໍ່ເນາະ. ບາດນີ້ເຂົາເຈົ້າກໍເກັບເຄື່ອງເດີນທາງຕໍ່ ແລ້ວກໍເອົາເຄື່ອງຫຍັງຂຶ້ນລົດຫັ້ນແຫຼະ ຂຶ້ນລົດແລ້ວກໍລົງລົດ ປິດຫ້ອງ ແລ້ວກໍເພື່ອຈະເດີນທາງອອກໄປຕໍ່ຫັ້ນນະ. ຫຼັງຈາກທີ່ເຂົາເຈົ້າລົງຈາກຫ້ອງຫັ້ນນະ ຮອດລົດ ເຂົາເຈົ້າກໍແນມເບິ່ງແຕ່ລະຫຼັງຄາທີ່ວ່າແບບ ແຕ່ລະຕຶກທີ່ວ່າເຂົາເຈົ້າມາຫັ້ນນະ ແຕ່ຫຼັງຄາມັນບໍ່ມີຫຍັງເລີຍ ໄຟມືດ ມືດໄປໝົດເລີຍ. ແລ້ວຄືແບບລົດທີ່ເຂົາເຈົ້າເຫັນຫ້ອງສຸດທ້າຍຫັ້ນນະ ກໍບໍ່ມີ ຄືແບບມັນເປັນບ້ານຮ້າງໝົດເລີຍ. ແລ້ວລາວກໍກຳລັງຈະເວົ້າຫາອີ່ແມ່ເນາະ ກໍຄືແນມອີ່ແມ່ວ່າ ບໍ່ຕ້ອງເວົ້ານະ ໃຫ້ຮີບອອກຈາກຈຸດນັ້ນໃຫ້ໄວທີ່ສຸດຫັ້ນນະ. ເຂົາເຈົ້າກໍພາກັນຂຶ້ນລົດ ຂຶ້ນລົດບາດນີ້ ເຂົາເຈົ້າກໍຂີ່ອອກໄປເນາະ ຂີ່ອອກໄປຄືຕາມທາງ ຂີ່ໄປ ກໍຄືພໍຂີ່ອອກໄປຮອດບ່ອນ ຍັງຈື່ບໍ່ ບ່ອນທີ່ສົມຈິດວ່າມີສຳນັກງານຫັ້ນນະ ແຕ່ສຳນັກງານຫັ້ນເປັນສາລາ ເປັນພຽງສາລາເນາະ ເປັນພຽງສາລາເກົ່າໆ ບ່ອນທີ່ວ່າຄົນມາຖ້າລົດຫັ້ນເນາະ. ເຂົາເຈົ້າກໍເລີ່ມຮູ້ແລ້ວບາດນີ້ວ່າຖືກອີ່ຫຍັງຫັ້ນນະ. ແລ້ວບາດນີ້ກໍຂີ່ຕໍ່ ຂີ່ຕໍ່ຮອດປ້າຍ ຮອດປ້າຍບ່ອນເກົ່າ ປ້າຍທີ່ວ່າມີໂຮງແຮມຫັ້ນນະ ແຕ່ວ່າປ້າຍຫັ້ນນະ ມັນເປັນພຽງແຕ່ປ້າຍໄມ້ເກົ່າໆ ແລ້ວກໍເອົາຖ່ານຂຽນວ່າໂຮງແຮມ ໂຮງແຮມອັນນີ້ ນີ້ຫັ້ນນະ. ເຂົາເຈົ້າກໍ ຫຼັງຈາກຈຸດນັ້ນເນາະ ເຂົາເຈົ້າກໍຢ້ານຫັ້ນນະ ແລ້ວກໍເດີນທາງຕໍ່ບາດນີ້ ເດີນທາງຕໍ່ອອກໄປຈາກຈຸດນັ້ນ ເພື່ອຊອກຫາຮ້ານຄ້າຫຍັງ ກໍເຫັນຮ້ານ ມີຮ້ານໜຶ່ງເນາະ ແຕ່ວ່າມັນເປັນໝູ່ບ້ານຢູ່ໝໍ່ຫັ້ນເນາະ ໝູ່ບ້ານຢູ່ໝໍ່ຫັ້ນ ແລ້ວກໍເຂົາເຈົ້າກໍເຂົ້າໄປຈອດຢູ່ຮ້ານໜຶ່ງເນາະ ເປັນຮ້ານຂາຍຂອງກິນ ແລ້ວກໍຮ້ານຂາຍເຄື່ອງຫັ້ນແຫຼະ. ເຂົາເຈົ້າກໍພາກັນນັ່ງຫັ້ນ ແລ້ວກໍສັ່ງກັບພະນັກງານເຮົາ ແລ້ວກໍວ່າເອົາເຄື່ອງຫຍັງຕ່າງຫັ້ນນະ ແລ້ວເຂົາເຈົ້າກໍລົມກັນຫັ້ນ ລົມກັນບາດນີ້ ຫຼັງຈາກລົມກັນເຮົາເນາະ ແລ້ວກໍເຂົາເຈົ້າກໍຖາມອີ່ແມ່ຫັ້ນນະ ຖາມອີ່ແມ່ວ່າຕອນທີ່ວ່າລາວຫາກໍເຂົ້າຫ້ອງເນາະ ຍ່າງຂຶ້ນເນາະ ແລ້ວກໍລາວຢຸດຫັ້ນນະ ລາວເຫັນອີ່ຫຍັງ? ອີ່ແມ່ລາວກໍວ່າ ຫຼັງຈາກທີ່ລາວຍ່າງຂຶ້ນຂັ້ນໄດຫັ້ນເນາະ ແລ້ວລາວຢຸດຫັ້ນນະ ລາວບອກວ່າລາວເຫັນເປັນຜູ້ຍິງເນາະ ຢືນຫັນຫຼັງໃສ່ປະຕູຫັ້ນຢູ່ ແລ້ວລາວກໍຢືນ ລາວກໍຢຸດ ຢຸດ ແລ້ວບາດນີ້ເບິ່ງແລ້ວມັນບໍ່ເຫັນລະ ມັນເປັນແບບແວບດຽວຫັ້ນນະ ແວບດຽວແລ້ວມັນບໍ່ເຫັນ ບໍ່ເຫັນ. ບາດນີ້ ແລ້ວເຂົາເຈົ້າໄຂເຂົ້າໄປເນາະ ແລ້ວກໍໄຂເຂົ້າໄປ ບາດນີ້ເຂົາເຈົ້າກໍຖາມຜົວລາວຫັ້ນ ຜົວລາວຫັ້ນວ່າຕອນລາວເວົ້າຫັ້ນ ລາວເຫັນອີ່ຫຍັງຫັ້ນນະ ຕອນທີ່ວ່າລາວເອີ້ນໃຫ້ນ້ອງສາວລາວຫັ້ນໃຫ້ເອົາໄປລ້າງຕີນຫັ້ນນະ ລາວກໍບອກວ່າລາວແນມເບິ່ງຢູ່ແຫວນເນາະ ມັນມີຮູບຮ່າງຫ້ອງ ມັນຈະມີແຫວນແບບອີກຝັ່ງໜຶ່ງຢູ່ຜະໜັງຫັ້ນ ມັນເຕັມເລີຍ ແຫວນໃຫຍ່ໆ ແລ້ວກໍລາວເຫັນມີຜູ້ຍິງຄົນໜຶ່ງເນາະ ຜົມຍາວ ແລ້ວກໍນອນມຸບລົງຕຽງຫັ້ນຢູ່ ແລ້ວກໍຄວ່ຳໜ້າເນາະ ຄວ່ຳໜ້າລົງຕຽງຫັ້ນ ແລະ ບາດນີ້ ແລ້ວລາວຈຶ່ງແບບບໍ່ເວົ້າຫຍັງຕໍ່ ເພາະວ່າຢ້ານແຕ່ລະຄົນຈະຢ້ານຫັ້ນນະ. ແລ້ວບາດນີ້ເຂົາເຈົ້າກໍຖາມເຈົ້າຂອງຮ້ານເນາະວ່າ ຮູ້ຈັກໂຮງແຮມທີ່ວ່າຢູ່ໝໍ່ຫັ້ນບໍ່ເນາະ ທີ່ວ່າຫຼັງຈາກໝໍ່ຈະຮອດບ້ານນະເນາະ. ແລ້ວລາວກໍບອກວ່າ ມີໂຮງແຮມ ຮູ້ຢູ່ໂຮງແຮມນັ້ນ ແຕ່ວ່າໂຮງແຮມນັ້ນຖືກປິດລ້າງໄປແລ້ວເນາະ ປະມານ 4 ປີນີ້ແຫຼະ ລາວວ່າ ຖືກປິດລ້າງອອກໄປແລ້ວ. ແລ້ວເຂົາກໍວ່າ ໂອ້ ປິດລ້າງຊັ້ນ ສະແດງວ່າເຮົາແບບເຈີຂອງດີແລ້ວເນາະ ເພາະວ່າລາວກໍຮູ້. ແລ້ວລາວກໍຖາມວ່າ ຮູ້ວ່າມີເຫດການອີ່ຫຍັງເກີດຂຶ້ນຢູ່ຫັ້ນບໍ່ຫັ້ນນະ. ແລ້ວລາວກໍວ່າ ເຫດການຫັ້ນເນາະ ແຕ່ກ່ອນມັນຈະມີຜູ້ຍິງຄົນໜຶ່ງເນາະ ທີ່ວ່າເດີນທາງເຂົ້າໄປພັກທີ່ນັ້ນ ເປັນຊ່ວງລະດູຝົນເນາະ ລະດູຝົນ ແລ້ວກໍລາວມາເຂົ້າໄປພັກຫັ້ນເນາະ ແລ້ວກໍມີຈະເປັນຜູ້ຊາຍຄົນໜຶ່ງເປັນຊາວສວນເນາະ ຊາວສວນທີ່ວ່າດູແລ ເປັນພະນັກງານເນາະ ເປັນພະນັກງານທີ່ວ່າເປັນຊາວສວນທີ່ວ່າເຮັດວຽກຢູ່ໃນໂຮງແຮມແຫ່ງນັ້ນເນາະ. ລາວໄດ້ໄປ ປຸ້ນຊິງຊັບຜູ້ຍິງຄົນນັ້ນເນາະ. ປຸ້ນຊິງຊັບກໍຄືປຸ້ນເອົາຂອງມີຄ່າ ແລ້ວກໍພ້ອມທັງຂ້າໃນຫັ້ນເລີຍຫັ້ນນະ. ຫຼັງຈາກທີ່ລາວປຸ້ນແລ້ວ ລາວກໍແລ່ນລົງ ແລ້ວກໍແລ່ນໄປຕາມທາງຫັ້ນເນາະ ແບບເພື່ອຈະໜີຫັ້ນນະ ແລ້ວກໍຖືກມີລົດ 12 ລໍ້ຫັ້ນແລ່ນມາຕຳເນາະ. ກໍຄືລົດ 12 ລໍ້ຂີ່ມາຕຳ ກໍຄືລາວຕາຍຄາທີ່ ແລ້ວກໍຫົວຂາດຕອນນັ້ນເລີຍເນາະ. ແລ້ວບັດນີ້ລາວກໍຖາມເຂົາເຈົ້າຄືນວ່າ ຄືວ່າຖາມມີອີ່ຫຍັງບໍ່ຫັ້ນ ແລ້ວລາວກໍວ່າ ເມື່ອຄືນເນາະ ເຂົາເຈົ້າແບບໄດ້ໄປນອນຢູ່ຫັ້ນເນາະ ນອນຢູ່ຫັ້ນ ແລ້ວລາວກໍວ່າ ໂອ້ ວ່າແທ້ບໍ່ຫັ້ນນະ. ແລ້ວກໍແບບ ເຂົາເຈົ້າກໍວ່າເຫດການທຸກຢ່າງໃຫ້ລາວຟັງຫັ້ນ ລາວກໍວ່າ ໜ້າຈະເຈີດີແລ້ວຫັ້ນແຫຼະ ນັ້ນລະ. ແລ້ວກໍລາວກໍວ່າ ຢູ່ຂ້າງໜ້ານີ້ຈະມີເຂົາເຈົ້າມາ ຄູບາເນາະ ເຂົາເຈົ້າມາຕັກບາດຫຍັງຫັ້ນນະ ໃຫ້ຊື້ທູບທຽນຫຍັງໄປ ໄມ້ໄປຖວາຍເນາະ ແລ້ວເຂົາເຈົ້າກໍຊື້ໄປຫັ້ນແຫຼະ. ແລ້ວກໍຊື້ໄປ ບັດນີ້ເຂົາເຈົ້າກໍ ຫຼັງຈາກເຮັດຫຍັງໝົດແລ້ວ ເຂົາເຈົ້າກໍເດີນທາງຕໍ່ເນາະ ໄປເຮັດທຸລະ ແລ້ວກໍຕອນກັບມາເນາະ ກັບມາເຂົາເຈົ້າກໍມາແວະເບິ່ງ ຜ່ານທາງເກົ່າຫັ້ນເນາະ ແລ້ວເຂົາເຈົ້າກໍແນມເບິ່ງ ກໍເຫັນເປັນສານເກົ່າໆອັນໜຶ່ງເນາະ ທີ່ວ່າແບບເປັນປ້າຍຫັ້ນນະ ເປັນປ້າຍໄມ້ເກົ່າໆ ແລ້ວກໍມີພຽງແຕ່ຖານຫັ້ນຂຽນເນາະ. ຫຼັງຈາກນັ້ນເຂົາເຈົ້າກໍໄປເນາະ ໄປແລ້ວກໍ ຫຼັງຈາກໄປຈາກຈຸດນັ້ນເນາະ ເຂົາເຈົ້າກໍ ຫຼັງຈາກນັ້ນນ້ອງສາວລາວຫັ້ນເນາະ ລາວກໍກັບແບບເປັນໄຂ້ ເປັນໄຂ້ແຮງຫັ້ນນະ ແລະເຂົາເຈົ້າກໍພາກັນເຮັດຂວັນເນາະ ເຮັດຂວັນແບບຍົກໃຫຍ່ເລີຍແຫຼະ ເພາະວ່າແຕ່ລະຄົນແບບຖືກແບບບໍ່ແມ່ນທຳມະດາເລີຍເນາະ. ແລະຫຼັງຈາກນັ້ນກະເລື່ອງກະຈະປະມານນີ້ເນາະ. ເລື່ອງກະຖືວ່າ ຖ້າໄດ້ຟັງຕາມຕົວຈິງນີ້ເປັນຕາຢ້ານອີ່ຫຼີເນາະທຸກຄົນ ແບບມັນເປັນຕາຢ້ານ ມັນເປັນເລື່ອງເກີດຈິງເນາະ ທີ່ວ່າເກີດ ເປັນເລື່ອງຂອງຄຸນແອມເນາະ ທີ່ວ່າເກີດຂຶ້ນຈິງກັບຊີວິດລາວເນາະ. ສຳລັບເລື່ອງນີ້ກໍຈະມີພຽງເທົ່ານີ້ເນາະ. ຫຼັງຈາກທຸກຄົນຟັງແລ້ວເນາະ ຖ້າໃຜມີເລື່ອງອີ່ຫຍັງທີ່ວ່າຢາກໃຫ້ສົມຈິດເລົ່າ ກໍຢ່າລືມມາສົ່ງເຂົ້າມາຫາສົມຈິດເນາະ ແລ້ວກະສົມຈິດຈະເອົາມາເລົ່າເນາະ ຫຼືວ່າຖ້າຢາກຟັງເລື່ອງຫຍັງ ຫຼືວ່າເຫດການຫຍັງ ກະສາມາດສົ່ງເຂົ້າມາ ແລ້ວດຽວສົມຈິດຈະໄປຊອກ ແລ້ວກະຈະມາເລົ່າໃຫ້ທຸກຄົນຟັງເນາະ. ກ່ອນອື່ນ ຫຼັງຈາກຈະຈົບກັນໄປ ກະຢ່າລືມກົດໄລ້ກົດແຊໃຫ້ສົມຈິດແດ່ເດີ ແລ້ວກະຖ້າໃຜທີ່ວ່າຍັງບໍ່ທັນກົດຕິດຕາມ ກະຢ່າລືມກົດຕິດຕາມໃຫ້ສົມຈິດແດ່ເດີ. ສຳລັບຄລິບນີ້ຂໍລາສ່ຳນີ້ໄປກ່ອນ ແລ້ວຄລິບໜ້າຈະເປັນຄລິບເລື່ອງອີ່ຫຍັງ ກະຢ່າລືມຕິດຕາມເບິ່ງກັນເດີ. ສຳລັບເລື່ອງນີ້ຂໍສະບາຍດີ ບາຍບາຍ.